ສະບາຍດີລຸງໝໍທຸກຄົນພີ່ນ້ອງເອີຍ. ເບິ່ງລຸງໝໍກິນເຂົ້າມື້ນີ້ເນາະ. ສອງຄົນກິນເຂົ້າກັບປາດຸກ. ໂດຍ ຕົ້ມປາດຸກ ຕົ້ມປາດຸກ. ສອງເຖົ້າກິນນຳກັນ ສອງເຖົ້າສອງສະຫາຍ ກິນນຳກັນ. ແບບແຕ່ລະມື້ແຕ່ລະວັນນີ້ກໍກິນແບບນີ້ບໍ່ລຸງ? ແບບນີ້ແຫຼະ. ມີຫຍັງກໍກິນເນາະ ກະວ່າບໍ່ໄດ້ກິນແບບນີ້ແລ້ວເນາະ ມັນກໍບໍ່ຄ່ອຍມີ. ນີ້ກະກິນຢູ່ ກິນຢ່າງອື່ນ. ມີກິນ ມີໄປນຳ ຫາກິນໄປນຳຫັ້ນແຫຼະ. ເຮົາບໍ່ເຮັດບໍ່ຫາກະບໍ່ມີເງິນຊື້ ຄືວ່າແຫຼະ ເອົາມາແຕ່ໃສ? ໂດຍ ຊິກິນມາແຕ່ໃສ? ໄດ້ກິນຢູ່ ຍາມໄດ້ກິນກໍໄດ້ກິນເນາະ. ໂດຍ ຫຍັງກໍໄດ້ ກິນປາກໍໄດ້ກິນຢູ່ດອກ ມັນໂດນທີໜຶ່ງຫັ້ນແຫຼະ. ຄວາມສຸກຂອງຄົນເຖົ້າບັ້ນສຸດທ້າຍເນາະ ເຮັດແນວໃດ? ໂດຍ ໂດຍ ໄດ້ຢູ່ນຳກັນຄືວ່າບຸນວາສະໜາຫຼາຍພີ່ນ້ອງ. ເຄີຍທຳບຸນຮ່ວມກັນໄດ໋ ຍັງໄດ້ມາຢູ່ນຳກັນແມ່ນລະຫວາ? ໂດຍ ຍັງໄດ້ເຮັດຢູ່ນຳກັນ ໄດ້ກິນເຂົ້າຮ່ວມພາ ໂດຍ ກິນປາຮ່ວມຕ້ອນ. ໂດຍ ຖ້າຄົນເຮົາມີບຸນວາສະໜາ ຫ້ວຍ ໄປແປັບດຽວກໍໜີຈາກກັນແລ້ວ ຄືບ່າວກິລັນເນາະ. ໂດຍ ກັບທ່ານໝໍ ແມ່ນຢູ່ ທຳບຸນຢູ່ ກະທຳບຸນສ່ວນໜ້ອຍ ຕອນສຸດທ້າຍກະໜີ. ບຸນບໍ່ຮອດເນາະ. ຖາມວ່າທ່ານໝໍຮ້າຍບໍ່ ກະທ່ານໝໍກໍບໍ່ໄດ້ຮ້າຍເນາະ. ໂດຍ ຢູ່ໃນນີ້ ຢູ່ໄປບໍ່ມາ ອະໄລ ໄປບໍ່ລາມາບໍ່ຫວາຍເນາະ. ໂດຍ ໂດຍ ໄປເຮົາກໍຕ້ອງໄປລາມາຫວາຍແຫຼະ ເຮົາຢູ່ນຳເພິ່ນເນາະ. ເຖິງຈະເປັນຫັ້ນເປັນນີ້ ໃຜລະ ຫ້ວຍ ຄົນມາແຕ່ໃສ ຢູ່ເຮືອນລຸງໝໍ ລຸງໝໍເອົາແລ້ວບາດນີ້. ໂດຍ ໄປບໍ່ໄດ້ ໄປແລ້ວບໍ່ ສະໝໍຢູ່ ໄປມີແຕ່ຈັນ. ລຸງໝໍລາວກິນເຂົ້າກໍຍັງບໍ່ໄດ້ກິນເນາະ. ໂດຍ ອັນນີ້ຢູ່ກັບລຸງນີ້ ໂອ້ ໄດ້ກິນ ໄດ້ກິນ ລາວເຮັດໂລດ ຢາກກິນຍາມໃດກິນ ກິນນຳກັນຢູ່. ໄດ້ກິນແລ້ວໄປຫຼິ້ນ ໄປຫຼິ້ນມາໄດ້ກິນ. ຄືບ່າວກິລັນນັ້ນບໍ່? ໄປລະ ໄປລະລັກໂລດ ລັກໄປວ່ານີ້ນະ. ຄືລຸງນີ້ບໍ່ໄດ້ໄປເລີຍເນາະ ຢູ່ນຳກັນ ຈັກຊິໄປຫຼິ້ນໃສ. ບໍ່ໄດ້ມີບ່ອນຫຼິ້ນ ຫຼິ້ນນຳກັນນີ້ເດ້ ສອງເຖົ້າເວົ້າ ເອົາແມ່ມ ເອົາແມ່ມ ເອົາແມ່ມ. ເວົ້າຕາມພາສາຄົນເຖົ້າເນາະ. ໂດຍ ເວົ້າເລື່ອງຫຍັງແດ່ ບອກແດ່ໄດ້ບໍ່? ແອ່ນກັນຫຼິ້ນນີ້ລະ. ຢ້ານວ່າເວົ້າເລື່ອງຜູ້ແຊວຜູ້ສາວ. ມີຢູ່ບໍ່? ເຄີຍເວົ້າຢູ່ບໍ່? ເຄີຍຢູ່ ສະໄໝແຕ່ກີ້. ເຄີຍຢູ່ ແຕ່ເວົ້າກັນເປັນບ່າວເປັນສາວ ມີລູກມີເມຍຫວາ. ເຄີຍແອ່ນກັນຫຼິ້ນຢູ່ ເຄີຍແອ່ນເຄີຍຫຼິ້ນນຳກັນເນາະ. ໂດຍ ຄັນບໍ່ເວົ້າກໍບໍ່ໄດ້ຫົວ ຄືວ່າແຫຼະ. ຫຍັງຄືກັນ ຄົນເຮົາມັນຕ້ອງມີເວົ້າມີຫົວກັນແດ່ເນາະ ມີມ່ວນຊື່ນ ຄືວ່າແຫຼະ. ໂດຍ ຄົນເຮົາບໍ່ມ່ວນບໍ່ຊື່ນ ມັນກໍຢູ່ນຳກັນກໍຄືວ່າແຫຼະ. ຍັງມີແຕ່ຄຽດຢ່າງດຽວ ເຫັນໜ້າບຶ້ງຢ່າງດຽວກໍ ໂອ້ຍ ຄົນຊິມາຢູ່ນຳກໍບໍ່ຢາກຢູ່ນຳ. ໂດຍ ເປັນໄປສັງ ຈັກຮ້າຍໄປສັງ. ແມ່ນນະວ່າລຸງ? ແມ່ນແຫຼະ. ໂດຍ ໃຜຄືກັນເດ້ ຂ້ອຍຄືກັນເດ້ ຄົນໜຶ່ງເດ້ ເວົ້າຫຍັງ ເວົ້າໂນຫົວມ່ວນ ຄັນມີຫຍັງກໍປຶກສາກັນເນາະ ແນວຊ່ອຍກັນກໍຊ່ອຍ ຊ່ອຍໄດ້ກໍຍັງຊ່ອຍ ຊ່ອຍບໍ່ໄດ້ປຶກສາກັນ ກໍຊ່ອຍບໍ່ໄດ້ກໍຍອມຄືກັນ. ສິ່ງທີ່ເຮົາຊ່ອຍບໍ່ໄດ້ຄືກັນເນາະ. ຄົນເຮົາມັນຕ້ອງມີທາງອອກ ແລະ ທາງເຂົ້າເດ້ ຄົນເຮົາຢູ່ນຳກັນ. ສິ່ງທີ່ວ່າພໍຊ່ອຍກໍຊ່ອຍ ພໍຊ່ອຍບໍ່ໄດ້ກໍຍອມ. ທຸກສິ່ງທຸກຢ່າງມັນກໍ ຫຍັງລະພວກ ກິນເຂົ້າເດີ. ມາຫຍັງນີ້? ຮະ? ໄປ ໄປແລ້ວ ມັນໜີໄດ້ໃດ? ມັນໜີແຕ່ໄດ້ສອງສາມມື້ໄດ້ໃດ? ເອີ ຈະມາແຕ່ບ້ານເພິ່ນບໍ່ນີ້? ບໍ່ ບໍ່ເຫັນຫຍັງ ໄປແຕ່ດົນແລ້ວ. ມັນໜີແລ້ວ ມັນໜີແລ້ວ. ນຳຫາແຕ່ດຳ. ມີເລື່ອງຫຍັງເດ້ບາດນີ້? ມີເລື່ອງຫຍັງໃນໃຈ? ພີ່ນ້ອງ ເຂົາ ກິນໃຫ້ມັນອີ່ມ. ພີ່ນ້ອງເຂົາ ພີ່ນ້ອງເຂົາມາຖາມ. ກິນໃຫ້ມັນອີ່ມໄດ້. ເອົາເກີບໃໝ່ມາໃຊ້ນີ້ລຸງ. ເງິນ ບ່າວຈ່ອຍໃຫ້ແລ້ວ. ເອົາເງິນ ຊື້ຂີ່ມາຂີ່ ມີເຄື່ອງຂີ່ ມີເຄື່ອງຂີ່ ເອົາເງິນໃຫ້ມີປະໂຫຍດໄດ໋. ແມ່ນ ເຈົ້າ ເຈົ້າ ເຈົ້າ. ນີ້ຊິສຳພາດລຸງກ່ອນ ເພິ່ນເນາະ. ນີ້ແຫຼະພີ່ນ້ອງເອີຍ ລຸງໝໍເພິ່ນກັບກິນໄດ້ມີໃຜນະ ອັນແນວສົດກິນແລ້ວນະ ສົດໃຫ້ເຮົາເບິ່ງແດ່ ກິນໂລດນະ ກິນສົມຢາກ ນັ່ງກິນໂລດ. ເຮົາໄປເບິ່ງລົດເຮົາກິນນີ້ ເຮົາຢ້ານເຮົາໄດ້ຍ່າງເມືອ. ຫ້ວຍ ເຂົາເອົາໄປແລ້ວແລ້ວ. ຕອນນີ້ແຫຼະ ຄົນມາຖາມ ມາຖາມປະດິດນາເຮັດກາແຟ. ໂອ້ ວ່າໄປໃສແລ້ວເນາະ ໄປຊິຈັກ. ນີ້ແຫຼະທ່ານໝໍເອີຍ ເຮົາຢູ່ແບບມີຄວາມສຸກ ເຮົາຢູ່ດີໆ ເຮົາບໍ່ຕ້ອງໄປ ເພິ່ນໄປເຮັດຫັ້ນເຮັດນີ້ແນວຜິດກົດໝາຍ ເຮົາບໍ່ຕ້ອງໄປເຮັດໄດ໋ ບໍ່ແມ່ນ ເຮົາຢູ່ແບບສະບາຍ ເຮົາຢູ່ເຮືອນເຮົາ ມີກໍກິນ ບໍ່ມີແລ້ວກໍຢ່າ ເຮືອນເຮົາຊານເຮົາຫັ້ນນະ ໄປເຮັດແນວບໍ່ຖືກບໍ່ຕ້ອງ ມັນກໍ ໂດຍ ອັນນັ້ນແຫຼະ ໂຕໃດ ເຈົ້າຊ່ຳນີ້ແລ້ວທ່ານໝໍເອີຍ ເຈົ້າອາຍຸຫຼາຍແລ້ວ ບໍ່ແມ່ນຫຍັງດອກ ໂຕໃດມັນບໍ່ດີເຮົາກໍບໍ່ເອົາ ໂດຍ ເຮົາເອົາແຕ່ໂຕດີໆຫັ້ນນະ ໂດຍ ຄົນຄືກັນ ເຂົ້າມາຊຸມສີ່ຊຸມຫ້າກໍບໍ່ໄດ້ກັນແລ້ວ ເຮົາບໍ່ຈັກ ໂດຍ ເຮົາກໍບໍ່ຢາກໃຫ້ເຂົ້າເຮືອນຊານ ແມ່ນແລ້ວ ບ້ານແປ້ນເຮົາ ເຮົາບໍ່ຈັກຄົນ ນັ້ນແຫຼະ ຄົນດີກໍມີ ຄົນບໍ່ດີກໍມີ ຫັ້ນນະ. ສ່ວນຫຼາຍລະ ເຂົາມານີ້ແມ່ນຄົນຢາກຮູ້ຈັກແຫຼະ ນຳບ້ານນຳເມືອງ ພີ່ນ້ອງບ້ານເມືອງນີ້ແຫຼະເຂົາມາ. ເອີ ຄົນຮູ້ຈັກບໍ່ເປັນຫຍັງ ໂດຍ ຢ້ານວ່າຄົນແບບວ່າບໍ່ດີຢ່າງຊັ້ນຢ່າງຊີ້ມາເປັນໂທດເປັນໜີ້ຄືກັນເດ້ທ່ານໝໍເອີຍ. ໂດຍ ເຈົ້າຈະເປັນຄົນເຈົ້າຂອງເຮືອນເດ້ບາດນີ້. ແມ່ນແຫຼະ. ລົດມາໃສອີກ ລົດໃຜລະ ຄືບຶນບັນບຶນບັນແທ້ເນາະ. ໂດຍ ຄືລົດຫຼາຍແທ້ພີ່ນ້ອງເອີຍ ຊິມາເຮືອນລຸງໝໍອີກບໍ່ຈັກ. ອໍ ຊິມາເຮືອນລຸງໝໍກໍບໍ່ຈັກພີ່ນ້ອງ ລົດຜູ້ໃດມາ ເພິ່ນມາແຕ່ໃສພີ່ນ້ອງເອີຍ ວຶນວັນວຶນວັນ ເພິ່ນຊິມາເອົາຫຍັງອັນນັ້ນນະ? ຮະ? ມາຫຍັງ? ລູກແວ່ ລູກແວ່ ເພິ່ນມາເອົາຫຍັງນະ? ໝໍ ແຫຼນີ້ເດ້ ແຫຼປະທຸມ. ນີ້ແຫຼະພີ່ນ້ອງເອີຍ ເພິ່ນກໍຊິເຮັດສວນເຮັດອັນນັ້ນແຫຼະພີ່ນ້ອງເອີຍເນາະ ທາງເຮືອນລຸງໝໍນີ້ ສວນເພິ່ນເຜົາໄວ້ແລ້ວພີ່ນ້ອງເອີຍ ດຽວເພິ່ນກໍເຮັດສວນເຮັດຫຍັງເນາະ. ນີ້ແຫຼະພີ່ນ້ອງເອີຍ ສວນພໍໄດ້ຢູ່ໄດ້ເຊົາພີ່ນ້ອງເອີຍ ທາງ ຈັກໜ້ອຍເຈົ້າກະເກັບກວາດແດ່ເດີລຸງ ເພາະວ່າໃຫ້ມັນກ້ຽງຫັ້ນນະ ແບບວ່າແຂກຄົນມາມັນຊິສະອາດສະອ້າງ ໂຕໃດມັນອັນນັ້ນ ນ້ຳເຮົາກະໄປເທພຸ້ນກະໄດ້ ມັນເປື້ອນເຮົາເອງນີ້ແຫຼະ ບ່ອນຢູ່ບ່ອນເຊົາເຮົາ. ນັ້ນແຫຼະພີ່ນ້ອງເອີຍເນາະ ໂອເຄພີ່ນ້ອງເອີຍ ກໍມາ